ສະບາຍດີ FC ເນາະ. ສະບາຍດີ. ອ້າຍຊິເວົ້າກ່ອນວ່າ ເຮົາກໍຮູ້ກັນມາກໍຫຼາຍປີເຕີບແລ້ວເນາະ ຊິແມ່ນ 3-4 ປີແລ້ວບໍ? ປະມານນັ້ນແຫຼະ. ມື້ທຳອິດທີ່ຂ້ອຍຊິຮູ້ຈັກນ້ອງ ຄືວ່າເນາະ ຂ້ອຍເຫັນລົດເພິ່ນນີ້ ເຫັນລົດເພິ່ນກຳລັງແກ່ຜັກ ປະມານໃສ່ເລກ 1 ເລກ 2 ຂຶ້ນພູເກົ້າຫຼັກນີ້ແຫຼະ. ຂ້ອຍລະແຊງເພິ່ນວືດຂຶ້ນບາດໜຶ່ງ ໄປຖ້າຢູ່ເທິງຈຸດຊົມວິວ ຖ້າຈຸດຊົມວິວ ຂ້ອຍກໍພັກລົດເດ້ເນາະ ພັກລົດແລ້ວບາດນີ້ ປະມານ 10 ນາທີ 15 ນາທີ ເພິ່ນຂຶ້ນໄປຮອດຈຸດຊົມວິວຄືກັນ ແລ້ວອັນນະ ເພິ່ນກໍເຂົ້າໄປ ເຂົ້າໄປແລ້ວຖາມເຮົາວ່າ ໂອ້ ສະບາຍດີອ້າຍ ເຈົ້າແມ່ນອ້າຍຕົ້ນບໍ່ ຊັ້ນ. ເຮົາເຫັນເຈົ້າຢູ່ນຳຕິກຕັອກເດີ. ເພິ່ນຄືຊິຈື່ແລ້ວ ມາຮອດຕອນນີ້ ແມ່ນບໍ່? ແມ່ນບໍ່? ອ້າຍຍັງຈື່ໄດ້ ມື້ນັ້ນນ້ອງໄປນຳແມ່ ແມ່ນບໍ່? ແມ່ນ. ເພິ່ນໄປນຳແມ່ເພິ່ນ. ຊ່ວງນັ້ນອ້າຍກໍແຕ່ງລົດຢູ່ເດ້ເນາະ ຕິດເລດຕິດຫຍັງໜ້ອຍໜຶ່ງ. ຈະຣີວິວລົດອ້າຍວ່າເປັນ 133 ປະມານນີ້. ເຮົາກໍເລີ່ມທະຍອຍແຕ່ງລົດເຮົາທີລະໜ້ອຍ ແລ້ວບາດນີ້ເພິ່ນກໍສົນໃຈ ແລ້ວເພິ່ນກໍສັ່ງເຄື່ອງແຕ່ງນຳ. ອັນນີ້ເປັນຕົ້ນແມ່ນອັນນີ້ ອັນນີ້ ອັນນີ້ກໍແມ່ນເພິ່ນສັ່ງນຳເນາະ ລີກເນາະ. ແມ່ນ. ຕອນແລກກໍເປັນໄຟຕາກ່ອນແຫຼະ. ທຳອິດນີ້ເພິ່ນກໍຈັດໄຟຕາໄດ໋ ໄຟຕາ ເລດ ນັ້ນນູ່ນນີ້. ແມ່ນໝົດແຫຼະນີ້. ໂອ້ຍ ຫຼັງຈາກແຕ່ງມັນກໍເປັນຈັ່ງໃດ ມັນກໍເທ່ແຫຼະເນາະ. ເທ່ FC ກໍຫຼາຍຂຶ້ນລະ. FC ຫຼາຍຂຶ້ນ. ມີຄົນຖາມນ້ອງວ່າເດດຢູ່ໃສ ເປັນຈັ່ງໃດ? ໂອ້ຍ ມີຫຼາຍ ມີຫຼາຍ. ຂ້ອຍກໍໄດ້ບອກເພິ່ນແລ້ວວ່າມີອ້າຍຮັກເພິ່ນເປີດຮ້ານ ສາມາດສັ່ງນຳເພິ່ນໄດ້ຊີ້. ອັນຄົນທີ່ໃຊ້ລົດອັນນີ້ນະ ຄັນຖ້າວ່າເຮົາແຕ່ງນີ້ນະ ຄັນຖ້າວ່າເຮົາແຕ່ງລົດຂຶ້ນມາໜ້ອຍໜຶ່ງ ໃຫ້ມັນແປກຫູແປກຕານີ້ ມີໂລດ ມີຄົນມາຄອມເມັນ ມີຄົນມາຖາມໂລດເນາະ ລີກເນາະ. ແມ່ນ. ໄປທາງໃດນີ້ກໍ ສົມມຸດວ່າລົດເພກາງທາງນີ້ກໍບໍ່ຢ້ານແຫຼະ ເພາະ FC ທ່ຽວທາງຫຼາຍ. ທີ່ຈິງຫັ້ນນະ ເຮົາຢາກມີໂອກາດມາລົມກັນຈັ່ງຊີ້ດົນແລ້ວໃດ໋ ແຕ່ວ່າມັນບໍ່ມີ. ນັດກັນຕະຫຼອດ. ນັດກັນຕະຫຼອດ ແຕ່ວ່າເວລາບໍ່ເຈີກັນ. ແຕ່ກີ້ເພິ່ນກໍມາຕະຫຼາດອຸຊີເນາະ ຕະຫຼາດອຸຊີນ້ອງກໍມາ ແຕ່ວ່າບໍ່ເຈີກັນຫັ້ນນະ. ແຕ່ວ່າໄປຫຼວງພະບາງ ຂ້ອຍກໍໄປເຈີນ້ອງຢູ່ ແຕ່ວ່າບໍ່ໄດ້ກິນເຂົ້ານຳກັນ. ມື້ນີ້ຊິກິນເຂົ້າແລງນຳກັນເດີ ມື້ນີ້ເດີ. ສ້າງສາຍສຳພັນມິດຕະພາບເດ້ ນະຄອນຫຼວງວຽງຈັນ ຫຼວງພະບາງ. ມາ ຍິນດີ ຍິນດີທີ່ໄດ້ຮູ້ຈັກ. ຄອບຄົວຮຸ່ນໃດເດີ ນຳມາເດີ ຮຸ່ນໃດ ໃຜໃຊ້ຮຸ່ນໃດລະນຳມາ ມາເປັນຄອບຄົວດຽວກັບເຮົາ. ໂອ້ ມື້ໜ້າເຮົາຕ້ອງເຮັດສະຕິກເກີສະມາຄົມອັນອີ່ຫຍັງຈັກຢ່າງຊີ້ນະ. ໄດ້ເຮັດແລ້ວບັດນີ້. ເປັນຕາເຮັດເດ້. ລະແບບ ຂ້ອຍເບິ່ງຢູ່ ເອົາ ຢາກໄດ້ເສື້ອໄປ. ຢາກໄດ້ເສື້ອຫວາ? ໂອ້ ຢາກໄດ້ເສື້ອ. ລໍຖ້າຕອນນັ້ນນະ ອ້າຍຊິແຈກພຸ້ນແຫຼະ. ລໍຖ້າຕອນອ້າຍຊິແຈກ. ອ້າຍກໍຊິແຈກຢູ່ດອກເລື່ອງເສື້ອນະ.